ແຂວງຜົ້ງສາລີເຜີຍແຜ່ເຊື່ອມຊຶມນິຕິກຳຂອງສູນກາງແຂວງ ກ່ຽວກັບການປັບປຸງກົງຈັກການຈັດຕັ້ງຂອງພະແນກການອົງການຂັ້ນແຂວງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 11 ມິຖຸນາ 2025 ນີ້ ນະທີ່ສະໂມສອນຂອງເມືອງບຸນເໜືອ ໂດຍການເປັນປະທານ ແລະ ເຜີຍແຜ່ເຊື່ອມຊຶມເອກະສານຂອງທ່ານ ຄຳເລັກ ໄຊອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ. ເຂົ້າຮ່ວມມີຄະນະຈັດຕັ້ງແຂວງ, ຄະນະຫ້ອງວ່າການແຂວງ, ຄະນະໂຄສະນາອົບຮົມແຂວງ, ຄະນະພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ຄະນະພະແນກພາຍໃນແຂວງ, ຫົວໜ້າຂະແໜງ, ຮອງຂະແໜງ, ຕະຫຼອດຮອດພະນັກງານລັດຖະກອນໃນຫ້າອົງການດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງແຂວງໄດ້ສະເໜີຈຸດປະສົງ. ຈາກນັ້ນ, ທ່ານ ຄຳເລັກ ໄຊອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງບາງຕອນທ່ານໄດ້ກ່າວວ່າ, ການປັບປຸງກົງຈັກການຈັດຕັ້ງຂອງສູນກາງກໍຄືຢູ່ຂັ້ນແຂວງ ແມ່ນເພື່ອຮັບປະກັນໃຫ້ກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມ, ຍົກສູງປະສິດທິພາບຂອງການນຳພາຊີ້ນຳ ແລະ ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໃນເງື່ອນໄຂໃໝ່, ເພີ່ມຄວາມເຂັ້ມງວດ ແລະ ຄວາມຮັບຜິດຊອບຂອງພະນັກງານລັດຖະກອນໃຫ້ສູງຂຶ້ນຕາມທິດຫັນປ່ຽນໄປສູ່ປະສິດທິພາບ ແລະ ສະມັດຕະພາບຂອງການບໍລິຫານ, ຈຶ່ງມີຄວາມຈຳເປັນຕ້ອງໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງ, ຫຼຸດຜ່ອນຂອດຂັ້ນ, ເອົາວຽກທີ່ຄ້າຍຄືກັນໂຮມເຂົ້າກັນ, ບໍ່ໃຫ້ຊ້ຳຊ້ອນ, ກ້າວກ່າຍກັນ, ເຮັດໃຫ້ການນຳພາຊີ້ນຳການບໍລິຫານຄຸ້ມຄອງມີປະສິດທິພາບສູງ ແລະ ວ່ອງໄວກວ່າເກົ່າ, ນຳໃຊ້ງົບປະມານໃຫ້ມີປະສິດທິຜົນກວ່າເກົ່າ, ສ້າງເງື່ອນໄຂຄວາມສາມາດໃນການຍົກລະດັບເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຂອງພະນັກງານລັດຖະກອນໃຫ້ສົມເຫດສົມຜົນ, ປະຕິຮູບລະບອບເງິນເດືອນຢູ່ໃນປະເທດເຮົາໃນຕໍ່ໜ້າໃຫ້ເປັນຮູບປະທຳ. ທີ່ປະຊຸມຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 479/ຄພຄ ລົງວັນທີ 2 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນແຂວງ. ພ້ອມນີ້ປະທານກອງປະຊຸມຍັງໄດ້ເຜີຍແຜ່ເຊື່ອມຊຶມມະຕິ 03 ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງເຜີຍແຜ່ເຊື່ອມຊຶມຄຳແນະນຳຂອງຄະນະເລຂາທິການສູນກາງພັກ ເລກທີ 483 ຄລສພ ລົງວັນທີ 4 ເມສາ 2025 ກ່ຽວກັບການປັບປຸງກົງຈັກການຈັດຕັ້ງ ແລະ ຜ່ານລັດຖະບັນຍັດຂອງປະທານປະເທດ ເລກທີ 02 ປປທ ລົງວັນທີ 2 ມິຖຸນາ 2025 ວ່າດ້ວຍການປັບປຸງມາດຕາ 34 ແລະ ມາດຕາ 38 ຂອງກົດໝາຍວ່າດ້ວຍປະກັນສັງຄົມຕື່ມອີກ.